ເຮົາເລີ່ມແຕ່ຫົວຄ່ຳນີ້ໜ້ອຍໜຶ່ງເນາະ ເພາະວ່າຍ້າຍໂມງໄປ ເອົາໂມງຄືນຫຼັງ ມັນກໍເລີຍເປັນ 9 ໂມງເທົ່າກັນກັບເມືອງລາວຕອນນີ້ເດີ 9 ໂມງເທົ່າກັນ. ສະບາຍດີພີ່ນ້ອງ ລູກຫຼານ ຄົນລາວ ຄົນໄທ ຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone, bienvenue à toutes et à tous ເນາະ. ສະບາຍດີ ສະຫວັດດີຄັບ. ຂໍຮ້ອງເພງຊາດໄປເລີຍເດີ ມາຮ້ອງເພງຊາດນຳກັນ. ສະບາຍດີນ້ອງ USA. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ສະບາຍດີສະຕາ ສະບາຍດີ ສະບາຍດີນ້ອງ USA ສະບາຍດີທຸກທ່ານເດີພີ່ນ້ອງເດີ. ປະເດັນທີ່ຈະເວົ້າໃນມື້ນີ້ ລະບອບຄອມມິວນິດ ທີ່ຄົນເຮົາເກີດມາ ເຮົາບໍ່ໄດ້ຢາກມີດອກລະບອບຄອມມິວນິດຫັ້ນນະ ພີ່ນ້ອງ. ລະບອບຄອມມິວນິດທີ່ມີມາ ເກີດຂຶ້ນໃນປະເທດລາວນີ້ 1975 ຂ້າພະເຈົ້າເກີດຂຶ້ນມານີ້ ເຕັມປ່ຽມໄປດ້ວຍຄວາມຫວັງວ່າ ຈາກຄວາມທຸກຍາກປາກໝອງ ຈາກຄົນບ້ານນອກຄອກນາ ຈາກຊາຍໜຸ່ມຄົນໜຶ່ງ ຫຼື ຄົນລາວຄົນໜຶ່ງ ທີ່ຫວັງວ່າຈະໄດ້ຢູ່ໃນດິນດອນຕອນຫຍ້າບ້ານເກີດເມືອງນອນຕົນເອງ ຫວັງວ່າຈະໃຊ້ສິດໃຊ້ສຽງໃຊ້ເສລີພາບຂອງຕົນເອງ ໃຫ້ມັນເຕັມປ່ຽມ ພີ່ນ້ອງ ແລະ ຈະຢູ່ມີຄວາມສຸກ ຕາມທ້ອງໄຮ່ ຕາມທ້ອງນາ ຕາມພູຜາປ່າໄມ້ ບັນຍາກາດຂອງບ້ານເຮົາ. ຄວາມຫວັງຂອງຂ້າພະເຈົ້າເດ້ ຂ້າພະເຈົ້າບໍ່ຄິດເລີຍວ່າໂຈນມັນຈະມາປຸ້ນອຳນາດ. ບໍ່ຮູ້ຈັກດີ ບໍ່ຄິດບໍ່ຝັນເລີຍແຫຼະ. ເພາະວ່າຄວາມສຸກຕັ້ງແຕ່ເກີດມານີ້ ເສື້ອຜ້າບໍ່ມີ ຂ້າພະເຈົ້າກໍບໍ່ໄດ້ເສຍໃຈ, ເກີບບໍ່ມີກໍບໍ່ໄດ້ເສຍໃຈ, ພໍ່ແມ່ຕາຍປະກໍບໍ່ໄດ້ເສຍໃຈ, ເພາະວ່າຍັງນ້ອຍບໍ່ຮູ້ເລື່ອງ. ເຫັນບໍ່? ອັນເສຍໃຈແຮງທີ່ສຸດ ຄືຂາດເສລີພາບ, ຖືກຂົ່ມເຫງຈາກລະບອບການປົກຄອງ, ຊິເສຍໃຈແຮງກວ່າອື່ນໝົດ. ສິດເສລີພາບຫາຍໄປ. ເຫັນເຂົາຮ້ອງວ່າພັກລັດ. ຄຳວ່າພັກນີ້ນະ ມັນທະແໝງໃຈຂ້າພະເຈົ້າມາແຕ່ຕົ້ນພຸ້ນ. ອັນໃດກໍເພື່ອພັກເບິດ, ເພື່ອພວກເບິດ. ພັກນັ້ນມັນແມ່ນໃຜ? ມັນແມ່ນໝາ 11 ໂຕ ມາຕັ້ງພັກຂຶ້ນມາ. ຜູ້ອື່ນບໍ່ມີໃນສາຍຕາມັນ, ມີແຕ່ມັນເທົ່ານັ້ນທີ່ເປັນຄົນ. ແຕ່ຂ້າພະເຈົ້າວ່າພວກນີ້ບໍ່ແມ່ນຄົນ, ຂ້າພະເຈົ້າວ່າພວກນີ້ແມ່ນສັດ. ສັດທີ່ມັນກຳນົດກົດເກນ, ມັນເຫັນວ່າມັນຜູ້ດຽວ. ຕອນນີ້ແມ່ນໃຜເປັນຫົວໜ້າສັດ? ແມ່ນບັກທອງລຸນ, ບັກສອນໄຊ, ຫົວໜ້າສັດໃນລາວ. ສັດແປກປະຫຼາດພວກນີ້ ມັນຄິດວ່າມັນເປັນຄົນດີ ຄົນເກັ່ງ ຄົນລ່ຳ ຄົນລວຍ ຄົນມີອຳນາດ ຄົນມີບາລະມີ. ມັນຖືວ່າມັນເປັນພະເຈົ້າ. ແຕ່ຂ້າພະເຈົ້າຂໍບອກໄປເລີຍວ່າ ພວກສັດເຫຼົ່ານີ້ນະ ແລະເສດສັດພວກນີ້ທີ່ມັນມາຢູ່ໃນອາເມລິການີ້ນະ ຜູ້ໃດນໍຊິເອົາສັດພວກນີ້ນະໄປໂຜດຈັກບາດ? ສັດໂຕມັນລີ້ເຂົ້າມາອາເມລິການີ້ນະ ໃຜຊິເອົາມັນໄປໂຜດ? ໂຜດສັດ ປົດປ່ອຍສັດເດີພີ່ນ້ອງ. ສັດພວກນີ້ນະ ສັດເດຍລະສານພວກນີ້ນະ ທຳໃຫ້ປະເທດຕ້ອງຖອຍຫຼັງໄປ 200 ປີ. ທຳໃຫ້ຄົນນີ້ຊົ່ວເກືອບເບິດ ຕັ້ງແຕ່ເດັກນ້ອຍເກີດຂຶ້ນມາກໍເປັນຄົນເກືອບວ່າຜິດພາດໄປເບິດ. ເຫັນບໍ່ ສັງຄົມລາວຄູ່ມື້ນີ້ ໃນປະເທດລາວ ມີແຕ່ຢາເສບຕິດ ມີແຕ່ແມ່ຈ້າງ ມີແຕ່ໂສເພນີ ມີແຕ່ຂ້າຟັນລັນແທງ ມີແຕ່ປຸ້ນແຕ່ຈີ້ ມີແຕ່ຂີ້ລັກຂີ້ສົກ ມີແຕ່ຍຶດເຈົ້າເອົາຂອງ. ສະບາຍດີຍາລຸງໂພ. ເຂົາຮ້ອງວ່າສັດນະລົກຄອງເມືອງ. ຫົວໜ້າສັດກໍແມ່ນບັກທອງລຸນນັ້ນແຫຼະ. ມັນສັ່ງວ່າຈັ່ງໃດ? 50 ປີແລ້ວ ຖ້າຜູ້ໃດເຮັດບໍ່ໄດ້ອອກໄປ ມັນວ່າ. ລວມທັງໂຕມຶງ ບັກທອງລຸນ ມຶງນັ້ນແຫຼະໂຕບັນຫາໃຫຍ່ ໂຕບັນຫາໃຫຍ່ພີ່ນ້ອງ. ມຶງເປັນໂຕການ ມຶງນັ່ງຢູ່ໃນອຳນາດ ກະທຳຄວາມຊົ່ວກະແມ່ນມຶງ ເລວກະແມ່ນມຶງ ຊາມກະແມ່ນມຶງ. ມຶງຈະຕິໃຜ? ເຮືອນຮົ່ວມາແຕ່ລົບ ຄົນຊົ່ວມາແຕ່ຜູ້ນຳບໍ່ດີ ລະບົບຂອງມຶງມັນບໍ່ດີ ການປົກຄອງມຶງມັນບໍ່ດີ. ມັນວ່າຜູ້ໃດເຮັດບໍ່ໄດ້ອອກໄປ ມັນວ່າ. ມັນຊິເຮັດໄດ້ຈັ່ງໃດ? ມຶງພາຊົ່ວເຂົາກະຊົ່ວ ມຶງພາເລວເຂົາກະເລວ ພັກຂອງມຶງມັນເລວ. ນີ້ ເລື່ອງຄວາມຈິງມັນເປັນຈັ່ງຊີ້ພີ່ນ້ອງ. ຄົນລາວເຂົາຢູ່ກັນມາແຕ່ກ່ອນ ເຂົາບໍ່ເຄີຍລັກເຄີຍສົກ ເຂົາບໍ່ເຄີຍປຸ້ນເຄີຍຈີ້. ແມ່ນແລ້ວ ຄວາຍເອົາໄຖນາມັນຍັງຮູ້ຈັກຜິດຈັກຖືກ ຍັງຮູ້ຈັກເລົ້າຈັກຫ່າມ. ອັນນີ້ມັນເລວກວ່າຄວາຍພຸ້ນ. ໝາວ່າມັນຊົ່ວ ມັນຍັງຮູ້ຈັກຮັກເຈົ້າຂອງ. ເຫັນບໍ່ລະ? ອັນນີ້ແຫຼະພີ່ນ້ອງ ຢາກໃຫ້ພີ່ນ້ອງຮູ້ຈັກ. ມັນບໍ່ແມ່ນຄົນລາວ ມັນເວົ້າຊື່ໆ. ມັນຮັກແຕ່ພັກແຕ່ລັດມັນ. ອັນໃດກໍເປັນຂອງພັກຂອງລັດເບິດ. ປຸ້ນ ປຸ້ນເອົາອຳນາດປະຊາຊົນໄປ ປຸ້ນເອົາສິດຂອງປະຊາຊົນໄປ ໄປຜູກຂາດກັບພັກກັບລັດ ຜູກຂາດເບິດທຸກອັນທຸກແນວ. ເອົາດິນເອົາດອນໄປຜູກຂາດເປັນຂອງມັນ. ດຽວນີ້ມັນກາຍເປັນຄວບຄຸມບໍ່ໄດ້. ມັນຜູກຂາດດິນດອນບໍ່ໄດ້ດຽວນີ້ນະ ເພາະເອກະຊົນມີສິດ. ມັນໃຫ້ສິດເອກະຊົນກັບພວກຂອງມັນເອງນັ້ນແຫຼະ ລ່າຊື້ທີ່ດິນ. ມັນເຄີຍຍຶດດິນປະຊາຊົນໄປແລ້ວ ແຕ່ບໍ່ໄດ້ຜົນ. ສະບາຍດີລິງນ້ອຍ. ຮອດປີ 2000 ມັນຈະປະໃຫ້ຂາຍດິນຊື້ດິນໄດ້. ແຕ່ກ່ອນມັນເອົາດິນນັ້ນເປັນຂອງລັດຂອງຫຼວງໝົດ. ງົວຄວາຍໄປເຂົາກໍເປັນຂອງລັດຂອງຫຼວງໝົດ. ຂ້າພະເຈົ້າໜີກໍຍ້ອນອັນນັ້ນແຫຼະ. ເກີດມາຂ້າພະເຈົ້າບໍ່ຍອມຈຳນົນໃຫ້ພັກໃຫ້ລັດ, ບໍ່ຍອມຢູ່ນຳພວກຜີເຜດອັນນີ້. ຕັດສິນໃຈໜີກໍຍ້ອນອັນນີ້ແຫຼະ. ທີ່ມັນເວົ້າເລື່ອງພັກເລື່ອງລັດນີ້ແຫຼະ, ອັນໃດກໍເປັນພັກເປັນລັດເບິດ. ຂອງໃນສິນກໍເປັນຂອງພັກຂອງລັດ. ຊິເອົາຜົວເອົາເມຍກໍຕ້ອງໃຫ້ມັນກຳນົດໃຫ້, ຕ້ອງໄດ້ຂໍອະນຸຍາດມັນອີກ. ນີ້ ມັນປຸ້ນສະດົມ, ມັນອ້າງວ່າພັກວ່າລັດ, ຍາມໃດມັນກໍອ້າງວ່າແຕ່ພັກແຕ່ລັດ. ພັກລັດໂຄດພໍ່ໂຄດແມ່ມຶງຫຍັງ? ໂທດເດີ ຄຳບໍ່ສຸພາບເດີ, ເວົ້າກັບສັດບໍ່ຕ້ອງສຸພາບ. ສັດເດຍລະສານຄອງເມືອງ, ສັດແປກປະຫຼາດຄອງເມືອງອັນນີ້ ປະຊຸມກັນຄັ້ງທີ 12 ມັນຊິປະຊຸມກັນນີ້ນະ, ມັນຊິແກ້ໄຂນີ້ນະ. ຈັກເທື່ອແລ້ວມັນຊິແກ້ໄຂກັນນັ້ນ? ຄັນມັນບໍ່ຕາຍດັບເບິດຊະລະ ພວກນີ້ນະ ມັນແກ້ໄຂບໍ່ໄດ້. ນີ້ ມັນເປັນແບບນີ້ແຫຼະ ໃຫ້ພີ່ນ້ອງເບິ່ງ ໃຫ້ພີ່ນ້ອງສຶກສາເບິ່ງຄວາມຈິງນະ. ໂລກເຂົາໄປຮອດໃສແລ້ວ ເຂົາຈະເລີນໄປຮອດໃສແລ້ວ. ຫົວໜ້າພັດຢູ່ຮາໂນ້ຍພຸ້ນແມ່ນບໍ່? ຍາມໃດກໍວ່າແຕ່ພັກແຕ່ລັດ ທຸກສິ່ງທຸກຢ່າງເປັນພັກເປັນລັດເບິດ. ມັນເຮັດເບິດທຸກແນວລະ ໂຈນມັນບໍ່ແມ່ນຫຍັງດອກ. ເຂົ້າປະເທດຕົວເອງກໍເສຍດິນ ເສຍທຸກສິ່ງທຸກຢ່າງ. ແຕ່ກ່ອນບໍ່ເຄີຍມີ ບໍ່ເຄີຍມີ ແຕ່ລຸ້ນພໍ່ລຸ້ນແມ່ເຮົາກໍບໍ່ມີແບບນີ້ນະ. ເຮົາກໍຍັງຢູ່ດີກິນດີ ເຮົາຍັງມີຄວາມສຸກ. ເຮົາບໍ່ຈຳເປັນໃຫ້ພວກສັດແປກປະຫຼາດອັນນີ້ມາກຳນົດຊີວິດເຮົານະ. ເສລີພາບ ຂ້າພະເຈົ້າໜີນີ້ຍ້ອນບໍ່ມີເສລີພາບ. ຂ້າພະເຈົ້າບໍ່ມັກການກຳນົດກົດເກນຈາກພັກອັນນີ້ນະ. ໃນລະບອບປະຊາທິປະໄຕ ທີ່ໂລກເຂົາມີນັ້ນນະ ພັກບໍ່ໄດ້ມີສິດໃດ ປະຊາຊົນໄດ້ມີສິດໃດ. ອາເມລິກາຄືກັນ ເກັ່ງປານໃດທີ່ເປັນມະຫາອຳນາດນະ ອີຕາທຳ ຖ້າມື້ໜຶ່ງປະຊາຊົນບໍ່ມັກ ເຂົາກໍເອົາລົງ. ແລະເປັນຫຍັງເຂົາຈັ່ງເລືອກອີຕາທຳມາ? ເຂົາເບື່ອໜ່າຍລະບົບຂອງໂລກນີ້ນະ ເຂົາຈັ່ງເອົາອີຕາທຳມານະ. ເຫັນບໍ່ລະ? ເຂົາເບື່ອໜ່າຍ ເຂົາເບື່ອໜ່າຍທີ່ເຂົາເຫັນພວກຄອມມິວນິດແຊກແຊງ ເຂົາເຫັນພວກໂຈນໂລກແຊກແຊງ ເຂົາເຫັນຣັດເຊຍເປັນແບບນີ້ ເຂົາເຫັນຈີນເປັນແບບນັ້ນ. ເຂົາເບື່ອ ຄົນອາເມລິກາເຂົາເບື່ອ ເຂົາຈະເລືອກຕາທຳມາ ເພາະວ່າເຂົາຫວັງວ່າອີຕາທຳນີ້ຊິປາບພວກນີ້. ຂ້າພະເຈົ້າເອງກໍຄິດແນວນັ້ນ. ສະບາຍດີສຳລານ. ຖ້າຂ້າພະເຈົ້າຢູ່ອາເມລິກາ ຂ້າພະເຈົ້າກໍຊິເລືອກຕາທຳ ເພື່ອຊິເອົາມາປາບຈີນນີ້ແຫຼະ. ຄົນໃຈເຖິງນີ້ແຫຼະ. ແຕ່ວ່າມັນກໍບໍ່ເປັນສະບຸນຈັກເທື່ອ ດຽວນີ້ມັນບໍ່ໄດ້ໃຈເຮົາຈັກເທື່ອ. ຍາມໃດຈັ່ງຊິຈັດການໃຫ້? ຍາມໃດຈັ່ງຊິເກີດ? ຍາມໃດຈັ່ງຊິໄດ້ລ້າງ ຊິໄດ້ແກ້ແຄ້ນມັນຊະ? ສະບາຍດີສະຫາຍຄຳ. ເກີດຂຶ້ນມາຖືກກຳນົດກົດເກນ. ລູກຫຼານເກີດຂຶ້ນມາໃໝ່ນີ້ ຖືກເຂົາລ້າງສະໝອງຈົນບໍ່ເຫັນຫຍັງເບິດ, ຈົນບໍ່ເຂົ້າໃຈເລື່ອງນະພີ່ນ້ອງ. ເວົ້າພາສາຄົນນີ້ບໍ່ເຂົ້າໃຈນະ, ຕ້ອງເວົ້າພາສາສັດນຳພວກນັ້ນ ມັນຈັ່ງເຂົ້າໃຈ. ມັນບໍ່ໂພດບໍ່ພີ່ນ້ອງ? ມັນບໍ່ເກົ່າກຶກດຶກດຳບັນບໍ່ ຄວາມຄິດຂອງຄົນແບບນັ້ນນະ? ໂລກເຂົາໄປຮອດໃສແລ້ວ? ໂຕເອງຍັງໝົກໝຸ່ນຢູ່. ຂະໜາດວ່າຂ້າພະເຈົ້ານີ້ວ່າເປັນຄົນເກົ່າ, ແຕ່ຄວາມຄິດຂອງຂ້າພະເຈົ້າບໍ່ໄດ້ໝຸ່ນຢູ່ກັບອັນນັ້ນເດ້. ຂ້າພະເຈົ້າປະຕິຮູບ, ຂ້າພະເຈົ້າພັດທະນາຕາມກະແສຂອງໂລກເດ້. ນີ້ແຫຼະພີ່ນ້ອງ, ປະເທດລາວບໍ່ຄວນຈະເປັນຈັ່ງຊີ້ນະ, ຢູ່ເຢັນເປັນສຸກມາຕະຫຼອດ. ຊິທຸກກະບ້ານເຮົາ, ຊິຍາກກະບ້ານເຮົາ, ທຳມະຊາດບ້ານເຮົາ, ການກິນການຢູ່ສະບາຍ, ນອນຖຽງນາສະບາຍ. ເດ້ ເຫັນບໍ່ ຖຽງນາຢູ່ຫຼັງບ້ານນີ້ນະ, ບໍ່ມີໃຜມາລັກ, ບໍ່ມີໃຜມາປຸ້ນ, ບໍ່ມີໃຜມາກົດຂີ່ຂົ່ມເຫງ. ແຕ່ຕອນນີ້ມັນເອົາພັກມາເວົ້າວ່າ ພັກເປັນໃຫຍ່. ຍາມໃດກໍອ້າງແຕ່ໜ້າພັກໜ້າລັດ. ມັນແມ່ນໃຜພັກນັ້ນນະ? ມັນແມ່ນໃຜລັດນັ້ນນະ? ໂຄດແມ່ບັກທອງລຸນນັ້ນ.